ຕຳແຕງເດີທຸກຄົນ ກິນຕຳແຕງມື້ນີ້ນະ ແລ້ວກໍປີ້ງອົກໄກ່ ຕຳບໍ່ເຜັດດອກ ໃສ່ໜ້ອຍໆ. ກິນກັບຜັກບົ້ງແດງ. ສະບາຍດີຕອນສວຍທຸກຄົນ ມາເດີ ກິນເຂົ້າສວຍເດີມື້ນີ້ເດີ ນີ້ໆ ອາຫານກະຊິເດີມໆເນາະທຸກຄົນ ກະບໍ່ໄດ້ປ່ຽນເທື່ອເນາະ ເພາະວ່າຍັງເປັນສາຍສຸຂະພາບຢູ່ ຍັງບໍ່ໄດ້ກິນແປ້ງກິນເສັ້ນເນາະ ມີແຕ່ຕຳນີ້ແຫຼະເດ້ ຕຳແຕງ ແລ້ວກະມີຜັກບົ້ງແດງເນາະ ແລ້ວກະເຂົ້າກ້ອງ ມີໄຂ່ ອົກໄກ່ ໜຶ້ງໝາກອຶ ຫຼືວ່າຟັກທອງ ແລ້ວກະຊິມີອັນນີ້ເນາະ ມີອົກໄກ່ປີ້ງໃໝ່ໆ ອັນນີ້ອົກໄກ່ ອັນນີ້ແມ່ນປີ້ງໝູສັບ ໝູອີ່ຫຍັງຫັ້ນ ຊົງເຄື່ອງອີ່ຫຍັງນະ ມາເດີ ມາເດີ ກິນນຳກັນເດີທຸກຄົນ ນີ້ໆໆ ສະບາຍດີທຸກຄົນ ສະບາຍດີຕອນສວຍເດີ ມື້ນີ້ກາຍໂມງ ຈົນວ່າຊິເຂົ້າ 2 ໂມງແລ້ວເນາະ ມາກິນເຂົ້າສວຍ. ມາພົບກັບຊ່ອງວິລະມົນເນາະ ພາກິນພາທ່ຽວ ຊ່ວງນີ້ກະບໍ່ໄດ້ພາທ່ຽວ ຊ່ວງນີ້ມີແຕ່ພາກິນ ມາກິນນຳກັນເນາະ ຖ້າໄດ້ໄປທ່ຽວແລ້ວກະຊິພາທຸກຄົນທ່ຽວເນາະ ໃຫ້ເບິ່ງ ແຕ່ວ່າຊ່ວງນີ້ນີ້ຝົນຕົກ ບໍ່ຄ່ອຍໄດ້ອອກໄປໃສ ພາກິນສາກ່ອນ ມື້ນີ້ກະຊິເໝືອນເດີມເນາະ ມີເຂົ້າກ້ອງ ແລ້ວກະໄຂ່ຕົ້ມ ອົກໄກ່ ໜຶ້ງໝາກອຶ ຫຼືວ່າຟັກທອງ ແລ້ວກະມີໝູ ໝູສັບປີ້ງ ແບບຊົງເຄື່ອງ ແລ້ວເຮົາເອົາໄປປີ້ງຫັ້ນນະ ແລ້ວກະຊິມີຕຳແຕງ ມີຕຳໝາກແຕງກັບຜັກບົ້ງແດງເນາະ ບໍ່ກິນຫຍັງຫຍຸ້ງຍາກ ແຕ່ເທົ່ານີ້ກະຫຼາຍແລ້ວ ກິນບໍ່ໝົດ ນີ້ໆໆ ມາທຸກຄົນ ກິນນຳກັນເດີ ກິນນຳກັນ ກິນນຳກັນ ຕຳໝາກແຕງ. ມື້ນີ້ແບບບໍ່ຫິວເຂົ້າທຸກຄົນ ມາເບິ່ງໂມງ ຮອດໂມງ ອັດຄລິບລະ ເຮົາຕ້ອງເຮັດສະໝ່ຳສະເໝີຫັ້ນນະເນາະ ແຕ່ວ່າກະເວລາມັນບໍ່ຄ່ອຍຕົງ ຈ້າ ມັນອຶນ້ອຍ. ຕື່ນມາກໍຫຼາຍອັນເຮັດ. ອົກໄກ່ ເນັ້ນໂປຣຕີນ ຍັງແຕ່ປາແຊລມອນຍັງບໍ່ໄດ້ເອົາມາກິນ. ໄຂ່ຕົ້ມ. ໄຂ່ຕົ້ມນີ້ຊິກິນອັນແບບເປັນອັນໄຂ່ແດງນີ້ໜ່ວຍດຽວເດີ ຄັນຕົ້ມ ຕົ້ມສຸກ. ຕົ້ມສຸກ. ຜັກບົ້ງແດງ. ກັບຕຳແຕງ ກໍຄືຕຳໝາກຫຸ່ງລະ ໝາກຫຸ່ງໝົດ ກໍເລີຍມີແຕ່ແຕງກັບຕຳແຕງ. ນ້ຳໜັກຈະລົງໄວເດ້ທຸກຄົນ ຄວບຄຸມອາຫານໄດ້ນະ. ລົງໄວ. ເຈີກັນຄລິບໜ້າເດີທຸກຄົນ. ຄລິບນີ້ວິລະມົນລາກ່ອນ ສະບາຍດີ ບາຍບາຍ. ເອົ້າ.